ໄທ ແລ້ວກໍເອເຊຍ. ອູ້ຍ ຢ່າລືມປະເທດອີກປະເທດໜຶ່ງຕິ ຕອນນີ້ເຂົາກຳລັງມີບັນຫາກັບປະເທດໄທ. ອໍ ກຳພູຊາ ກຳປູເຈຍ. ອູ້ ທຸກຄົນ ເຫຼືອເຊື່ອ ລູກສິດຂອງຄູອໍບໍ່ຮູ້ປະເທດກຳປູເຈຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ທັງໃນ ແລະກໍຕ່າງປະເທດເນາະ. ຕອນນີ້ຄູອໍລະດາມາຢູ່ກັບລູກສິດເນາະ. ນີ້ເວລາວ່າງກໍເລີຍມາ ຢາກມາສຳພາດລູກສິດຂອງຄູອໍເນາະ ທີ່ໂຮງຮຽນຫຼັງໃໝ່ທີ່ຄູອໍສອນເນາະ. ກ່ອນອື່ນ ຄູອໍຈະໃຫ້ນ້ອງແນະນຳຊື່ກ່ອນເນາະ. ຝາກທຸກຄົນກົດຕິດຕາມຊ່ອງຂອງຄູອໍແດ່ເດີ ເພື່ອເປັນກຳລັງໃຈໃຫ້ຄູອໍ. ໃຫ້ແນະນຳຊື່. ສະບາຍດີ ນ້ອງຊື່ນາງສອນທິດາເດີ ຢູ່ຫ້ອງ ມ.6/4. ສອນທິດາເນາະ ຢູ່ ມ.6/4. ອ້າວ ຢູ່ ມ.6 ແລ້ວ. ແມ່ນ. ນ້ອງເພິ່ນຢູ່ຫ້ອງ ມ.6 ຮຽນຢູ່ໂຮງຮຽນນີ້ຕັ້ງແຕ່ ມ.1 ບໍ? ຮຽນຕອນມາເຂົ້າຢູ່ນີ້ຕອນ ມ.2. ມ.2 ແລ້ວ ມ.1 ໄດ້ໄປຮຽນຢູ່ໃສ? ຢູ່ໂຮງຮຽນແກ້ວດາລາ. ອໍ ຮຽນຢູ່ໂຮງຮຽນແກ້ວດາລາ. ໂຮງຮຽນແກ້ວດາລານີ້ເປັນໂຮງຮຽນເອກະຊົນເນາະ? ແມ່ນ. ແລ້ວກໍຍ້າຍມາຮຽນຢູ່ນີ້ເນາະ ຊຶ່ງເປັນໂຮງຮຽນລັດ. ແລ້ວອາຈານຂໍອະນຸຍາດຖາມຫຼານເນາະ. ໂດຍ ດຽວອາຈານຊິຖາມຫຼາຍ ຫຼາຍຄຳຖາມເນາະ. ຄອບຄົວຫຼານມີຈັກຄົນ? ຍັງມີພໍ່ມີແມ່ບໍ່? ມີອ້າຍເອື້ອຍນ້ອງນຳກັນຈັກຄົນ? ມີພໍ່ ມີແມ່ ມີເອື້ອຍ ແລ້ວກໍມີນ້ອງຊາຍ ແລ້ວກໍມີແມ່ເຖົ້າ ພໍ່ເຖົ້າ. ໂອ້ ແລ້ວກໍນ້າ. ໂອ້ ຍັງຢູ່ຄົບເລີຍເນາະ. ເປັນຄອບຄົວທີ່ອົບອຸ່ນແນ່ນອນທຸກຄົນເນາະ. ໂດຍ. ແລ້ວຖ້າວ່າຫຼານຮຽນຈົບແລ້ວ ຄວາມຝັນຂອງຫຼານຢາກໄປຮຽນຫຍັງ? ຢາກເປັນໝໍສັນຍະກຳ. ອໍ ຢາກເປັນໝໍສັນຍະກຳ ກ່ຽວກັບຄວາມງາມເນາະ. ແມ່ນ. ຂໍໃຫ້ສົມຫວັງດັ່ງປາດຖະໜາເນາະ. ໂດຍ ຂອບໃຈ. ແລ້ວຖ້າໄປຮຽນນີ້ ຫຼານຝັນວ່າຢາກໄປຮຽນຢູ່ປະເທດໃດ? ຮຽນກ່ຽວກັບໝໍໂຕນີ້ຫັ້ນ. ຄັນຮຽນໝໍບໍ່ຈີນກັບເກົາຫຼີໃຕ້ຈະບໍ່? ອໍ ເນາະ ເພາະວ່າຈີນເກົາຫຼີນີ້ດັງເລື່ອງສັນຍະກຳໄດ໋ເນາະ ແບບ ແມ່ນ ໂດຍສະເພາະແມ່ນເກົາຫຼີ. ຖ້າວ່າເປັນໄປໄດ້ໄປຮຽນຢູ່ປະເທດເກົາຫຼີເນາະ. ໂດຍ. ຂໍໃຫ້ນ້ອງໄດ້ ໃຫ້ຫຼານສົມຫວັງເນາະ ທີ່ວ່າຄວາມ ເຮົາຕ້ອງເນາະ ທຸກຄົນຕ້ອງມີຄວາມຝັນແມ່ນນະ. ໂດຍ. ຖ້າວ່າເຮົາມີຄວາມຝັນແລ້ວ ເຮົາກໍຕ້ອງໂຟກັສທີ່ຄວາມຝັນເຮົາ ເຮັດແນວໃດທີ່ຈະໄດ້ໄປຮຽນເນາະ ໄປຮອດຈຸດນັ້ນ ກໍໃຫ້ເຮົາຕັ້ງໃຈເນາະ. ອາຈານເຊື່ອວ່າຫຼານຕ້ອງເຮັດໄດ້. ໂດຍ. ເນາະ ຕ້ອງມີມື້ທີ່ວ່າຫຼານຈະປະສົບຜົນສຳເລັດ ຖ້າວ່າເຮົາມີຄວາມຕັ້ງໃຈເນາະ ມີເປົ້າໝາຍ ຄືເປົ້າໝາຍເຮົາຊັດເຈນແລ້ວຕັ້ງແຕ່ຢູ່ ມ.6 ເລີຍເນາະ. ແມ່ນ. ວ້າວ ທຸກຄົນ ນີ້ຄືລູກສິດເນາະ ທີ່ຢູ່ໂຮງຮຽນແຫ່ງນີ້ ໂຮງຮຽນທີ່ຄູອໍມາສອນສວຍເນາະ ໂຮງຮຽນຫຼັງໃໝ່ ຄວາມຝັນຄືຊັດເຈນເລີຍເນາະ ຢາກເປັນໝໍສັນຍະກຳ. ແລ້ວງານອະດິເລກ ຫຼືວ່າເວລາວ່າງຫຼານມັກເຮັດຫຍັງ? ນ້ອງໄປຮຽນເພີ່ມ. ອໍ ໄປຮຽນເພີ່ມ. ແມ່ນ ໄປຮຽນເພີ່ມພາສາອັງກິດກັບຈີນ. ວ້າວ ດີສຸດເລີຍ. ແມ່ນ ຖ້າວ່າສະໄໝນີ້ນະ ເຂົາບໍ່ໄດ້ຈຳແນກວ່າໃຫ້ຮຽນພາສາຫຍັງເນາະ ເຂົາເປີດໂອກາດໃຫ້ຮຽນໝົດທຸກພາສາແມ່ນນະ. ແມ່ນ. ຄືຫຼັກໆກໍຄືພາສາອັງກິດນີ້ແຫຼະ. ແມ່ນ. ຕ້ອງໃຫ້ໄດ້ເນາະ ແລ້ວກໍພາສາຈີນ ລອງມາກໍພາສາຈີນ ແລ້ວເຫຼືອນັ້ນກໍແລ້ວແຕ່ຄວາມມັກຂອງເຮົາ ເຮົາຢາກຮຽນພາສາຫຍັງກໍໄດ້ເນາະ. ແມ່ນ. ຄືປະເທດເພື່ອນບ້ານເຮົາກໍຄືຈີນ ຫວຽດນາມເນາະ ມີຫຍັງແດ່? ລອງໄລ່ເບິ່ງ ຫຼານລອງໄລ່ເບິ່ງ. ຈີນ ຫວຽດນາມ ແລ້ວກໍມຽນມາ ໄທ ແລ້ວກໍຫຍັງວະ ເອເຊຍ. ອູ້ຍ ຢ່າລືມປະເທດອີກປະເທດໜຶ່ງຕິ ຕອນນີ້ເຂົາກຳລັງມີບັນຫາກັບປະເທດໄທ. ອໍ ກຳພູຊາ ກຳປູເຈຍ. ອູ້ ທຸກຄົນ ເຫຼືອເຊື່ອ ລູກສິດຂອງຄູອໍບໍ່ຮູ້ປະເທດກຳປູເຈຍ. ຫັ້ນແຫຼະ ເຂົາມາເຄມອັນຊຸດລາວເຮົາ ຍັງປານນັ້ນຍັງບໍ່ຮູ້. ເຮົາຕ້ອງປົກປ້ອງໄດ໋ຊຸດລາວເຮົານະ ຖ້າວ່າເຫັນນະ ເນາະ. ຄືບໍ່ວ່າແຕ່ນາງງາມອັນປະເທດກຳປູເຈຍ ຫຼືວ່າເວລາເຂົາໄປແຂ່ງໄປອັນປະກວດສິລະປະວັນນະຄະດີ ເຫັນອັນຂ່າວເນາະ ແບບ ຕອນນັ້ນຊ່ວງແລ້ວນີ້ໄປອັນງານລະດັບຊາດເລີຍໄດ໋ ງານລະດັບໂລກ ບໍ່ແມ່ນລະດັບຊາດ ຢູ່ປະເທດເກົາຫຼີ ເຂົາແບບເອົາແຄນມາເປົ່າ ເອົາຊຸດລາວມາໃສ່ຫັ້ນນະ. ຫຼານເຄີຍເຫັນບໍ່ຂ່າວ? ນັ້ນແຫຼະ ມັນເປັນຊຸດລາວເນາະ ເຊິ່ງລາວເຮົາໄດ້ຈົດທະບຽນເປັນມໍລະດົກໂລກແລ້ວໃດ໋ ຫຼານຮູ້ບໍ່? ໂດຍ. ສະນັ້ນເຮົາຕ້ອງປົກປ້ອງຊຸດຂອງລາວເຮົາເນາະ. ເຊີນເນາະ. ແລ້ວວ່າຊິຖາມຫຼານວ່າ ຫຼານເຄີຍໄປທ່ຽວປະເທດໃດແດ່ ຢູ່ແຖບ ບໍ່ວ່າແຕ່ອັນເພື່ອນບ້ານຊະ ວ່າທົ່ວໂລກເລີຍ ປະເທດໃດທີ່ຫຼານເຄີຍໄດ້ໄປທ່ຽວແດ່? ນ້ອງເຄີຍໄປໄທ, ມາເລເຊຍ ກັບສິງກະໂປ. ວ້າວ ໄປຮອດສິງກະໂປ ໄປຮອດມາເລເຊຍພຸ້ນ. ແມ່ນ ໄປຫາແມ່. ແມ່ຢູ່? ແມ່ຢູ່ຕ່າງປະເທດ. ອໍ ແມ່ເຮັດວຽກຢູ່ຕ່າງປະເທດ ຫຼືວ່າແນວໃດ? ແມ່ນລະ ເຮັດວຽກຢູ່ຕ່າງປະເທດ. ສໍນ້ຳມັນບໍ? ແມ່ນ. FC ສໍນ້ຳ FC ແມ່ຂອງຫຼານໃດນີ້ ອັນນີ້ເປັນ FC ແມ່ຫຼານເດນີ້ ວ່າ. ໂອ້ຍ ໂລກມັນກົມເນາະທຸກຄົນ. ໂອ້ຍ ງາມຄືແມ່ ແຕ່ວ່າຢາກທວງຕັ້ງແຕ່ເຫັນທຳອິດແລ້ວ ວ່າຢາກທວງຫຼານວ່າ ເອີ ໜ້າຕາໃຜຄືສໍນ້ຳ ແມ່ຂອງອັນຫຼານນີ້ ໂອ້ ງາມແບບ ແລ້ວກະເວລາແມ່ຫຼານນະເຮັດຄລິບອອກມານະ ອາຈານນີ້ມັກຕິດຕາມ ມັກຟັງນະ. ໂດຍ. ເປັນ FC ແມ່ຫຼານ. ມື້ນີ້ບໍ່ຄິດບໍ່ຝັນວ່າຈະໄດ້ອັນຖ່າຍຄລິບນຳລູກສາວເພິ່ນຫັ້ນນະ. ຕອນນີ້ອັນເຫັນວ່າຢູ່ສິງກະໂປເນາະ. ໂອ້ ນ້ອງຊາຍຫັ້ນນະ ໜ້າຮັກ ໜ້າຮັກ. ແມ່ນ. ເພາະວ່າອາຈານເປັນຄົນທີ່ວ່າມັກແບບເດັກຢູ່ແລ້ວຫັ້ນນະ. ມັກ ຄືເຫັນແລ້ວ ໂອ້ຍ ໜ້າຮັກເອົາແທ້ວ່າ. ແຕ່ບໍ່ເຄີຍເຫັນຫຼານເຂົ້າຄລິບ ເພາະວ່າສົມພໍວ່າຫຼານຮຽນຢູ່ນີ້. ອໍ ເນາະທຸກຄົນ ໂລກມັນກົມແທ້ໆ. ມີແຕ່ຕອນພັກແລງໄດ້ຖ່າຍກັບແມ່. ອໍ ໄດ້ຍິນແມ່ເວົ້າຢູ່ວ່າ ເວົ້າຢູ່ໃນຄລິບຫັ້ນວ່າ ລູກສາວກະຊົມແມ່ໄດ້ວ່າ ເອີ ແມ່ເປັນຈັ່ງຊີ້ຈັ່ງຊັ້ນຫັ້ນນະ ແມ່ເກັ່ງແມ່ຫຍັງຫັ້ນນະ. ແມ່ນ ຄືແມ່ຂອງນ້ອງລາວນະ ຄືເກັ່ງ ແລ້ວກໍເປັນຄົນທີ່ວ່າເປີດກວ້າງ ໂອ້ ມີທັດສະນະຄະຕິທີ່ດີຫັ້ນນະທຸກຄົນ. ຄືແບບເປັນກະບອກສຽງໃຫ້ຄົນລາວ ແລ້ວກໍເປັນສື່ກາງແບບເວົ້າກ່ຽວກັບຂ່າວຕ່າງໆ ບໍ່ວ່າຈະຂ່າວເລື່ອງ ໂອ້ຍ ບໍ່ເວົ້າເນາະ ໂຕນີ້ເນາະ ແປວ່າມັນນອກເລື່ອງແລ້ວ ບໍ່ເວົ້າຍາວເນາະທຸກຄົນ. ຖ້າວ່າຢາກຕິດຕາມຊ່ອງຂອງແມ່ຂອງນ້ອງ ກໍໄປຕິດຕາມໄດ້ຢູ່ ຊື່ຫຍັງລະ? ລີ ອັນເຟສບຸກ ລິນລີ. ລິນລີເນາະ. ແຕ່ວ່າຕິກຕັອກແມ່ນສໍນ້ຳສາຍເມົາ. ໂອ້ ງາມຄືແມ່ນີ້ເນາະ. ໂດຍ ຂອບໃຈ. ຕອນແວບແລກທີ່ເຫັນວ່າຊິທວງແລ້ວ ບໍ່ຢາກທວງເທື່ອ ບໍ່ຄິດບໍ່ຝັນວ່າຊິແມ່ນເນາະ ແມ່ນອັນລູກຂອງອັນສໍນ້ຳທີ່ຄູອໍຕິດຕາມເນາະ. ໂດຍ. ເປັນ FC ສໍນ້ຳ ມື້ນີ້ໄດ້ຖ່າຍຄລິບນຳ ໄດ້ສຳພາດ. ຖ້າເປັນລູກສໍນ້ຳນີ້ ອາຈານເຊື່ອວ່າຫຼານຕ້ອງເຮັດໄດ້ ອັນທີ່ວ່າຫຼານວ່າຢາກໄປຮຽນໝໍສັນຍະກຳນີ້ ຄືມີເປົ້າໝາຍຊັດເຈນ. ໂອ້ໂຫ ນີ້ແຫຼະເພິ່ນວ່າ ໝາກໄມ້ຫຼົ່ນບໍ່ໄກຕົ້ນ. ເບິ່ງແຕ່ແມ່ເນາະ ຂອງຫຼານນີ້ ໂຫ ໄປຮອດ ໄປໄກໄດ໋ ໄປຮອດສິງກະໂປເນາະ ໄດ້ໄປເຮັດວຽກ ໄດ້ເປັນ ມີບໍລິສັດເປັນຂອງຕົວເອງນັ້ນນະ. ແມ່ນ. ໂອ້ ໜ້າຊື່ນຊົມທຸກຄົນ ຄົນລາວເນາະ ແບບຜູ້ເກັ່ງກໍມີເນາະ ແບບໄດ້ໄປເຫັນໂລກກວ້າງ ໄດ້ເອົາຄວາມຮູ້ມາໃຫ້ລູກໆຫຼານໆເນາະ ທາງບ້ານເຮົາໄດ້ເຫັນ ໄດ້ຮຽນຮູ້ຫັ້ນນະ ເພື່ອຈະແບບມີຄວາມຄິດທີ່ວ່າປ່ຽນແປງ ແບບຢາກພັດທະນາຕົວເອງຫັ້ນນະເນາະ. ອັນນີ້ກໍເປັນສິ່ງທີ່ດີເນາະ ດີໃຈນຳທີ່ວ່າມື້ນີ້ໄດ້ສຳພາດ ສຳພາດຖືກຄົນແລ້ວທຸກຄົນ ລູກຂອງສໍນ້ຳທີ່ຢູ່ສິງກະໂປເນາະ. ເຫັນຢູ່ອັນແມ່ເຖົ້າໄປຢາມແມ່ເນາະ. ແມ່ນ. ໂອ້ ໄປທ່ຽວ ເລົ່າໃຫ້ຟັງແດ່ ໄປທ່ຽວປະເທດໄທເປັນແນວໃດ? ກະ ມ່ວນບໍ່? ມ່ວນ. ປະເທດໄທເປັນແນວໃດ? ເປັນປະເທດທີ່ບໍ່ຊ່າງອະທິບາຍ ແຕ່ວ່າຮູ້ສຶກວ່າດີ. ເປັນປະເທດທີ່ຈະເລີນແລ້ວ ແມ່ນ ພັດທະນາເນາະ ແມ່ນ ທັນສະໄໝ. ຍອມຮັບວ່າປະເທດໄທນີ້ຈະເລີນພັດທະນາທັນສະໄໝເກືອບວ່າທຸກຢ່າງເລີຍ ຄືຄວາມສະອາດນີ້ເນາະ ເຮົາ ຮົາໄປທ່ຽວ ໂອ້ໂຫ ສະອາດ ສະອາດ ເພາະວ່າຄູອໍບໍ່ເຄີຍໄປ ນອກຈາກປະເທດໄທ ຍັງບໍ່ໄດ້ໄປປະເທດອື່ນເນາະ. ແລ້ວຫຼານຜູ້ນີ້ເນາະ ນ້ອງເພິ່ນໄດ້ໄປຮອດສິງກະໂປ ມາເລເຊຍ ເລົ່າໃຫ້ຟັງແດ່ ສິງກະໂປເປັນແນວໃດ? ສິງກະໂປເປັນປະເທດທີ່ແບບສະອາດ ເປັນປະເທດທີ່ສະອາດ ແລ້ວກໍຄົນຕັ້ງ ສ່ວນຫຼາຍເຂົາຈະເນັ້ນເລື່ອງການຮຽນ ເນັ້ນເລື່ອງເຮັດວຽກນະ ແບບໄປທາງໃດກໍບາງຄົນເຂົາກິນເຂົ້າກໍຍັງເຮັດຄອມ ຮຽນຄອມພິວເຕີໄປນຳນະ. ແບບເຂົາແບບເປັນປະເທດທີ່ສະອາດ ກົດລະບຽບເຄັ່ງເດ້ນະ. ແລ້ວ ແມ່ນເນາະ ໂອ້ ໄດ້ຍິນອັນແມ່ຫຼານເວົ້າຢູ່. ແມ່ນ ເຂົາແບບ ເຂົາຈະເນັ້ນເລື່ອງເຮັດວຽກ ເລື່ອງຮ່ຳຮຽນໜັງສື. ເວລາເຮັດວຽກກໍຄືເຮັດແທ້ ໆ. ແມ່ນ ກິນເຂົ້າ ຂະໜາດກິນເຂົ້າຍັງເຮັດວຽກໄປນຳ ຮຽນໄປນຳ. ອັນນີ້ຄືສິ່ງທີ່ເຮົາໄປເຫັນແລ້ວເຮົາເອົາຄວນມາເນາະ ເອົາມາໃສ່ ແມ່ນ ເຮັດໃຫ້ໄດ້ຄືເຂົາເນາະ. ແລ້ວປະເທດມາເລເຊຍເດ ເຄີຍໄປທ່ຽວເປັນແນວໃດ? ປະເທດມາເລເຊຍ ຮູ້ສຶກວ່າກະຄ້າຍໆລາວກັບໄທ ແຕ່ວ່າຂອງເຂົາແບບ ຄົນແບບ ຄົນຫຼາຍນະ ຄົນຕ່າງປະເທດຫຼາຍນະ. ອໍ ພົນລະເມືອງຫຼາຍນະ. ແລ້ວກະມີຄົນ ມີນັກທ່ອງທ່ຽວຫຼາຍ. ແມ່ນ ສ່ວນຫຼາຍຈະເປັນຈີນ ຝຣັ່ງ ອິນເດຍ ປະມານນີ້. ອໍ ເນາະ ທຸກຄົນນີ້ກະໄດ້ສຳພາດນ້ອງເພິ່ນເນາະ. ນ້ອງມີຫຍັງຢາກເວົ້າບໍ່? ໂດຍນ້ອງ ຖ້າວ່າຢາກຕິດຕາມຫຼານນະ ຊ່ອງທາງໃດ ຝາກບໍ່? ນ້ອງບໍ່ມີ. ອໍ ຍັງບໍ່ມີເທື່ອ. ເອົາໂອກາດໜ້າເນາະ ຖ້າວ່າມີ ຖ້າວ່າສ້າງແລ້ວ ຢາກໃຫ້ ຖ້າວ່າຢາກຝາກຊ່ອງບໍ່ ຢາກມີ ຖ້າວ່າມີຊ່ອງຢູທູບບໍ່ ແອັບຟ້າ ແອັບແດງ ແອັບດຳຫັ້ນນະ ເອົາມາຝາກໄດ້ເນາະ. ໂດຍ ເພາະວ່າສ່ວນຫຼາຍກໍແມ່ນ FC ຝັ່ງໄທນີ້ແຫຼະທີ່ວ່າຕິດຕາມຮັບຊົມຊ່ອງຂອງຄູອໍເນາະ. ສຳລັບຄລິບນີ້ຄູອໍກໍຕ້ອງຂອບໃຈນ້ອງເພິ່ນເນາະ ທີ່ວ່າມາເຂົ້າຄລິບນຳ ມາສຳພາດເນາະ ມາໃຫ້ຄູອໍສຳພາດ. ເຮົາຈະຕ້ອງຈົບຄລິບໄວ້ສ່ຳນີ້ກ່ອນ ເຮົາຕ້ອງກ່າວຄຳວ່າ ສະບາຍດີ ສະບາຍດີ ພົບກັນຄລິບໜ້າເດີ.